ໃນວັນທີ 28 ຫາ 29 ກໍລະກົດ 2025 ກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທສວ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ລົງຕິດຕາມກວດກາ ແລະ ຊຸກຍູ້ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈນກ ຢູ່ທີ່ນະຄອນຫຼວງວຽງຈັນ ຈຳນວນ 11 ຫົວໜ່ວຍ, ຜູ້ປະກອບກິດຈະການແມ່ຍິງ ສີ່ຫົວໜ່ວຍ ທີ່ໄດ້ຮັບສິນເຊື່ອບ້ວງເງິນຂອງ ທສວ ໂດຍຜ່ານທະນາຄານພັດທະນາລາວ ຈຳນວນໜຶ່ງຫົວໜ່ວຍ, ທະນາຄານໄຊງ່ອນເທືອງຕິນລາວ ຈຳນວນສາມຫົວໜ່ວຍ, ທະນາຄານມາຣູຮານເຈແປນລາວ ຈຳນວນສອງຫົວໜ່ວຍ, ທະນາຄານຫວຽດຕິນລາວ ສີ່ຫົວໜ່ວຍ ແລະ ທະນາຄານຮ່ວມທຸລະກິດລາວຫວຽດ ໜຶ່ງຫົວໜ່ວຍ. ໃນນັ້ນ, ຂະແໜງບໍລິການ ແປດຫົວໜ່ວຍ, ຂະແໜງຫັດຖະກຳ ສາມຫົວໜ່ວຍ. ຈຸດປະສົງຂອງການລົງຕິດຕາມໃນຄັ້ງນີ້ ເພື່ອກຳໄດ້ສະພາບການນຳໃຊ້ເງິນກູ້, ໂດຍສະເພາະແມ່ນຜົນໄດ້ຮັບຂອງການນຳໃຊ້ເງິນກູ້, ເຫັນໄດ້ທຸລະກິດຕົວຈິງ, ພ້ອມທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີໃນການດຳເນີນທຸລະກິດ. ທັງນີ້ກໍເພື່ອຮັບປະກັນການນຳໃຊ້ເງິນກູ້ຢືມຖືກຕ້ອງຕາມຈຸດປະສົງ ແລະ ເປົ້າໝາຍ. ຜ່ານການລົງຕິດຕາມຄັ້ງນີ້ເຫັນໄດ້ວ່າ ຈນກ ໄດ້ນຳໃຊ້ທຶນຖືກຕ້ອງສອດຄ່ອງຕາມລະບຽບການ, ສາມາດຕໍ່ຍອດທຸລະກິດ ແລະ ຂະຫຍາຍກິດຈະການ, ເຊິ່ງທຶນທີ່ໄດ້ຮັບຈາກ ທສວ ສາມາດຊ່ວຍທຸລະກິດໄດ້ບໍ່ຫຼຸດ 60% ເພື່ອປັບປຸງການບໍລິການ, ຜະລິດສິນຄ້າສະໜອງຕະຫຼາດພາຍໃນ ແລະ ສົ່ງອອກຕ່າງປະເທດຈຳນວນໜຶ່ງ. ສັງລວມໝາກຜົນການນຳໃຊ້ທຶນໂດຍຫຍໍ້ໄດ້ດັ່ງລຸ່ມນີ້. ວິສາຫະກິດປະກອບກິດຈະການໂຮງແຮມ ຫົກຫົວໜ່ວຍ ໄດ້ຂະຫຍາຍກິດຈະການ, ປັບປຸງ ແລະ ຕົກແຕ່ງຫ້ອງພັກ ລວມທັງໝົດຈຳນວນ 334 ຫ້ອງ. ວິສາຫະກິດປະກອບກິດຈະການທ່ອງທ່ຽວ ສອງຫົວໜ່ວຍ ໄດ້ປັບປຸງຮ້ານອາຫານ ແລະ ບໍລິການນຳທ່ຽວ, ຈັດຊື້ພາຫະນະນຳທ່ຽວ ເພື່ອຮອງຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ວິສາຫະກິດປະກອບກິດຈະການຮ້ານຂາຍໄວ ໜຶ່ງຫົວໜ່ວຍ ເຊິ່ງເປັນສູນກາງຈຳໜ່າຍເຄື່ອງຫັດຖະກຳ, ຜະລິດສິນຄ້າລາວຜ່ານລະບົບອອນລາຍ. ພ້ອມນັ້ນກໍໄດ້ສົ່ງເສີມຊາວບ້ານຜະລິດສິນຄ້າຫັດຖະກຳຕື່ມອີກ. ວິສາຫະກິດປະກອບກິດຈະການຫັດຖະກຳ ຜະລິດກະເປົາລາວ ໜຶ່ງຫົວໜ່ວຍ ສາມາດຜະລິດກະເປົາໄດ້ 1,000 ກວ່າໜ່ວຍຕໍ່ເດືອນ. ວິສາຫະກິດປະກອບກິດຈະການຫັດຖະກຳຫວາຍ ໜຶ່ງຫົວໜ່ວຍ ຜະລິດສິນຄ້າປະເພດ ໂຕະຫວາຍ, ຕັ່ງຫວາຍ, ພາເຂົ້າຫວາຍ ເພື່ອຈຳໜ່າຍໃຫ້ຕະຫຼາດພາຍໃນ ແລະ ຕ່າງປະເທດ.